ໃນຕອນເຊົ້າຂອງວັນທີ 25 ທັນວາ 2025, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງເຄື່ອນໄຫວວຽກງານ ພົບປະໂອ້ລົມຊີ້ນຳພະນັກງານຫຼັກແຫຼ່ງ ພາຍໃນພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ຢູ່ທີ່ຫ້ອງປະຊຸມສະໂມສອນຫຼັກ 4 ແຂວງຈຳປາສັກ ໂດຍການຕ້ອນຮັບຂອງທ່ານ ຄຳ ນີລະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ພ້ອມນີ້ມີບັນດາຫົວໜ້າ, ຮອງຫົວໜ້າກົມ, ຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ ທີ່ມາຈາກສູນກາງ, ບັນດາຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງ, ຫົວໜ້າ, ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ພ້ອມດ້ວຍວິຊາການ ແລະ ພະນັກງານຫຼັກແຫຼ່ງພາຍໃນພະແນກເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ຄຳ ນີລະວົງ ໄດ້ລາຍງານໃຫ້ຮູ້ວ່າ ພາຍຫຼັງສຳເລັດໃນການປັບປຸງຍຸບໂຮມເຂົ້າກັນ ແລະ ປະກາດເປັນພະແນກກະສິກຳ ແລະ ສິ່ງແວດລ້ອມຢ່າງເປັນທາງການ ໃນຄັ້ງວັນທີ 4 ສິງຫາ 2025, ປັດຈຸບັນມີ 13 ຂະແໜງການ, ກອງ, ສູນ ທີ່ຂຶ້ນກັບ ແລະ ບຸກຄະລາກອນຂຶ້ນກັບແຂວງ, ມີພະນັກງານທັງໝົດ 313 ຄົນ, ເປັນເພດຍິງ 107 ຄົນ. ຜ່ານມາ, ຄະນະພັກ, ຄະນະນຳພະແນກ ໄດ້ເອົາໃຈໃສ່ການຊີ້ນຳນຳພາ ໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ສຸມໃສ່ຊຸກຍູ້ຂະບວນການຜະລິດ ເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ, ຕິດພັນກັບການຄຸ້ມຄອງປົກປັກຮັກສາປ່າໄມ້. ສຳລັບວຽກງານການຜະລິດກະສິກຳເປັນສິນຄ້າ ປະຕິບັດໄດ້ 48,197 ເຮັກຕາ, ຜົນຜະລິດ 1,500,000 ກວ່າໂຕນ. ອັນພົ້ນເດັ່ນແມ່ນກຳລັງສ້າງໄດ້ພືດສິນຄ້າໃໝ່ ຄືໝາກຖົ່ວລຽນ, ບລູເບີຣີ, ແມັກຄາເດເມຍ, ການສົ່ງອອກພືດ ແລະ ຜະລິດຕະພັນພືດທີ່ເປັນທ່າແຮງຂອງແຂວງ ປະຕິບັດໄດ້ 1,750,000 ກວ່າໂຕນ, ມູນຄ່າ 487 ກວ່າລ້ານໂດລາສະຫະລັດ, ເຊິ່ງປະກອບມີ ກາເຟ, ມັນຕົ້ນ, ຢາງພາລາ, ໝາກມ່ວງຫິມະພານ, ມັນດ່າງ, ຜັກກະຫຼ່ຳ, ໝາກຂາມປຽກ, ໝາກກ້ວຍ ແລະ ອື່ນໆ. ໂອກາດນີ້ໄດ້ລາຍງານກ່ຽວກັບທິດທາງແຜນການປະຈຳປີ 2026 ຕື່ມອີກ. ໃນທີ່ປະຊຸມ, ບັນດາຜູ້ແທນກົມວິຊາການທີ່ມາຈາກສູນກາງ ໄດ້ມີການແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດວຽກງານຂອງແຕ່ລະຂະແໜງການ ເພື່ອເຮັດໃຫ້ວຽກງານໄປໃນທິດທາງດຽວກັນໃນຕໍ່ໜ້າ. ເຊິ່ງໃນຕອນທ້າຍ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ໄດ້ໃຫ້ກຽດໂອ້ລົມ, ສະເໜີໃຫ້ຄະນະພັກ, ຄະນະນຳພະແນກ ສືບຕໍ່ເຕົ້າໂຮມຄວາມສາມັກຄີ, ເຮັດວຽກເປັນໝູ່ຄະນະ. ພ້ອມນີ້ໃຫ້ສືບຕໍ່ຊຸກຍູ້ສົ່ງການຜະລິດເປັນສິນຄ້າທີ່ເປັນທ່າແຮງຂອງແຂວງ, ຕິດພັນກັບການສົ່ງເສີມການຜະລິດພາຍໃນ, ຫຼຸດຜ່ອນການນຳເຂົ້າ, ພ້ອມທັງກຳນົດແຜນຈັດສັນດຸ່ນດ່ຽງຂອງສິນຄ້າແຕ່ລະປະເພດ, ສືບຕໍ່ຕິດຕາມກວດກາບັນດາໂຄງການເຊົ່າສຳປະທານທີ່ດິນຂອງໂຄງການລົງທຶນພາຍໃນ ແລະ ຕ່າງປະເທດ. ພ້ອມນີ້ ໃຫ້ເອື້ອອຳນວຍຄວາມສະດວກໃຫ້ກັບຊາວກະສິກອນໃນວຽກງານການຜະລິດກະສິກຳ ໃຫ້ສາມາດເຂົ້າຫາແຫຼ່ງທຶນ ເພື່ອສ້າງຄວາມເຂັ້ມແຂງໃຫ້ກັບກຸ່ມຊາວກະສິກອນພາຍໃນແຂວງຕື່ມອີກ.